ນີ້ໆ ປາ ນີ້ປາ ນີ້ ຮະ ໂອ້ ໝານເດ້ທຸກຄົນເອີຍ ນີ້ ໂອ້ ສອງເນາະ ນີ້ ໂອ້ ສາມ ເອົາ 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 ສຸດຍອດ ສຸດຍອດ ສາວສຸກຫາປາເດີທຸກຄົນ ເກັ່ງຫຼາຍ ເກັ່ງຫຼາຍ ໂອ້ ສີ່ ຄືມັນແປກເລີຍ ເອົ້າ ໂອ້ ໂອ້ ຫົກ. ສະບາຍດີທຸກຄົນ ມື້ນີ້ສາວສຸກກະຊິພາທຸກຄົນຫາຢູ່ຫາກິນເດີ. ໄປຫາຫຍັງ? ໄປຫາປາ. ຫາປາ? ແມ່ນ. ຫາປາແບບໃດ? ແບບເຈາະຕະຫຼອດ. ໃສ່ຫ້ຳບໍ່? ແມ່ນ. ໃສ່ຫ້ຳ ແລ້ວກະແຊ່ຫ້ຳໃນນ້ຳ ແລ້ວກະໃຫ້ປາເຂົ້າມາກິນບັດນີ້. ແມ່ນ. ໂອ້ ວ່າສາວສຸກ ອ້າຍຂໍຖາມແດ່ ເຈົ້າຫາກິນແບບນີ້ເຄີຍໄດ້ບໍ່ແຕ່ກີ້ບໍ່? ເຄີຍໄດ້. ເຄີຍໄດ້ບໍ່? ແມ່ນ. ອໍ ເອົ້າ ມື້ນີ້ກະຊິໝານຫຼືບໍ່? ຕາມຕິດວິຖີຊີວິດສາວສຸກຫາຢູ່ຫາກິນ ເຫັນແຕ່ໃນຄລິບນ້ອງເດີທຸກຄົນເອີຍ ນ້ອງຫາກິນກະໝານໝານ ໄດ້ເຂົ້າປ່າຫາໜໍ່ໄມ້ ນີ້ລະວິຖີຊີວິດເຂດຊົນນະບົດຫາຢູ່ຫາກິນເດີທຸກຄົນ. ອັນນີ້ເປັນແກ້ງທີ່ເຂົາເຈົ້າເອົາປາເດ້ ໃສ່ມອງ ໃສ່ເບັດ ໃສ່ເພຍ. ຊາວບ້ານເຂົາເຈົ້າກຳລັງຊິຊັກເສື້ອຜ້າ ເຫັນບໍ່? ອາບນ້ຳໄປພ້ອມ. ໂອ້ ສຸດຍອດ. ທຳມະຊາດອຸດົມສົມບູນເລີຍເດີທຸກຄົນ. ມ່ວນຫຼາຍເລີຍທຳມະຊາດເຂດນີ້. ເອົາ ຊິເຮືອບໍ່? ຂີ່ເຮືອບໍ່ ສາວສຸກ? ອໍ ເອົາ ເຮົາກະຊິຂີ່ເຮືອກ່ອນທຸກຄົນ ເຮົາກະຊິເລາະຫາກິນກັບນ້ອງພຸ້ນ ຕາມແກ້ງທຸກຄົນເອີຍ. ມັນກະ ເຂົາໃສ່ກະແຈແລ້ວບໍ່? ຕອນນີ້ເຮົາສະນ້ຳກ່ອນ. ຫຍັງອີກ? ເອົາ ຕອນນີ້ສາວສຸກກະຊິສະນ້ຳກ່ອນທຸກຄົນເອີຍ ເພາະວ່ານ້ຳເຕັມເຮືອ. ເກັ່ງເນາະ ເຈົ້າສະນ້ຳແບບນີ້ເນາະ. ໂອ້ ນ້ຳເຕັມເຮືອທຸກຄົນ. ເອົາ ເອົາ ສາວສຸກຂະຫຍັນຫຼາຍເດີພີ່ນ້ອງ ເຫັນບໍ່? ຖ້າບໍ່ໄດ້ເປັນແຟນກັບນ້ອງນີ້ ໂອ້ຍ ວາສະໜາບຸນນີ້ທຸກຄົນ ຫາຢູ່ຫາກິນເກັ່ງຫຼາຍ. ຂະເຍົາເກັ່ງເນາະເຈົ້າເນາະ. ໄດ້ແລ້ວບໍ່ສ່ຳນີ້ນະ? ໂຄດສ່ຽວເລີຍ. ເອົາ ຕອນນີ້ເຮົາກະຊິອອກແລ້ວເດີທຸກຄົນ. ເຮົາຊິຂ້າມໄປແລ້ວພີ່ນ້ອງເອີຍ. ໂອ້ ສຸດຍອດຫຼາຍເລີຍ ທຳມະຊາດແກ້ງບ້ານນີ້ທຸກຄົນ. ເອົາ ມື້ນີ້ກະຊິໝານຫຼືບໍ່ ເຮົາກັບສາວສຸກ ຫາຢູ່ຫາກິນ ຫາປາ. ໂອ້ ໂອ້ ວ້າວ ສຸດຍອດຫຼາຍ ທຳມະຊາດພີ່ນ້ອງ. ບັນຍາກາດຍາມແລງໆ ໂອ້ ສຸດຍອດ ສຸດຍອດ. ອາກາດກໍເຢັນຫຼາຍເດ້ທຸກຄົນ ໃກ້ຊິຮອດໜ້າໜາວເດ້. ເຮົາກະຖືມຸງຖືຄຸ ເອົາຫ້ຳໄປນຳ ເຫຍື່ອສຳລັບເຮົາອອຍປາເດີທຸກຄົນ. ສູດສາວສຸກເຄີຍຫາຢູ່ຫາກິນແບບນີ້ ກໍເລີຍມື້ນີ້ກໍຊິລອງເບິ່ງຝີມືນ້ອງ. ໂອ້ ໜາວໆ ໂອ້ ນີ້ຊິຮອດຝັ່ງໂນ້ນແລ້ວເດີທຸກຄົນເອີຍ ມື້ນີ້ໄດ໋ ເຫັນບໍ່? ໄດ້ ສາວສຸກ ຮອດຈຸດໝາຍແລ້ວບໍ່? ເອົ້າ ຈຸດນີ້ແລ້ວບໍ່ ຫາກິນນະ? ແມ່ນ. ໂອ້ ເອົາ ນ້ອງ ພີ່ນ້ອງເອີຍ ນ້ອງເຄີຍຫາກິນກໍຄືຈຸດນີ້ເດ້ທຸກຄົນ. ເຮົາກໍຊິມາຈອດເຮືອເຮົາຈຸດນີ້ກ່ອນ. ເຮົາກໍມາເບິ່ງສູດສາວສຸກຫາກິນແບບໃດພີ່ນ້ອງ. ເພິ່ນວ່າຫາກິນແບບໂບລານເດ້ທຸກຄົນ. ຍັງເຫຍື່ອເຮົາຢູ່ໃສເຫຍື່ອນະ? ໂອ້ ເຫຍື່ອຄືໂຕນີ້ເດີທຸກຄົນນະ. ເອົາ ຕອນນີ້ສາວສຸກກະຊິປະສົມເຫຍື່ອບໍ່? ແມ່ນ. ເອົາ ນ້ອງໃສ່ຫຍັງແດ່ເດີທຸກຄົນ? ໃສ່ດິນຊາຍ. ແມ່ນ. ໂອ້ ໃສ່ດິນຊາຍປົນກັບຫ້ຳພີ່ນ້ອງເອີຍ. ໂອ້ ຂະຫຍັບແບບນີ້ເລີຍບໍ່? ໂອ້ ທຸກຄົນເອີຍ ບອມຕາກະເພິ່ງໄດ້ເຫັນແດ່ແບບສູດຫາກິນແບບນີ້ເດ້ທຸກຄົນ. ເຫັນແຕ່ສາວສຸກໄດ້ຫາກິນແບບນີ້ພີ່ນ້ອງ. ເຫຍື່ອທຳມະຊາດເນາະນີ້ເນາະ. ແມ່ນ. ໃສ່ຫ້ຳເກືອໝູ ເກືອເປັດ ເກືອໄກ່ນີ້ເນາະພີ່ນ້ອງ. ເຮົາກະເຮັດເຫຍື່ອທຸກຄົນ. ນີ້ເຫັນບໍ່? ນ້ອງຂະຫຍັບ ຂະຫຍັບແບບນີ້ກ່ອນນະ. ຫຼັງຈາກນັ້ນນ້ອງກະຕ້ອງເຮັດສູດ ນ້ອງຮູ້ຈັກສູດແບບຫາກິນແບບໂບລານເດີທຸກຄົນ. ເອົາ ໄປທາງໃດບັດນີ້? ເຈົ້າຊິໄປທາງໃດນີ້ນະ? ເຈົ້າຊິໄປອ້ອຍປາບໍ່? ແມ່ນ. ຈະໄປຜູ້ດຽວເຈົ້າກ່ອນບໍ່? ເອົາ ສາວສຸກກັບໄປອ້ອຍປາກ່ອນທຸກຄົນເອີຍ. ໂອ້ ຕ້ອງແບບນີ້ເດ້ພີ່ນ້ອງເອີຍ ຫາປາ ຫາກິນ ສູດແບບໂບລານ. ນ້ອງກັບໄປໃສ່ເຫຍື່ອຢູ່ຈຸດພຸ້ນເດີທຸກຄົນ ເຫັນບໍ່? ນ້ອງເອົາຫ້ຳກັບດິນຊາຍມາອ້ອຍປາໃຫ້ປາເຂົ້າ. ເອົາເນາະທຸກຄົນ ຕອນນີ້ສາວສຸກກະຊິອ້ອຍປາສຳເລັດແລ້ວທຸກຄົນເດ້. ຍັງລໍຖ້າກະຄຳຖາມເພິ່ນກ່ອນ ແບບໃດເພິ່ນກະຊິເວົ້າ ມັນຊິໄດ້ຫຼືບໍ່ພີ່ນ້ອງ. ເປັນຈັ່ງໃດ ເຫັນແລ້ວບໍ່ຈຸດໝາຍນະ? ຈັກຈຸດເຈົ້າໄວ້ເຫຍື່ອມື້ນີ້? ບໍ່ຫຼາຍ. ອໍ ເອົາ ເພິ່ນກໍຊິຫາຕໍ່ອີກທຸກຄົນເດ້. ສູດຂອງເພິ່ນຫາປາແບບນີ້ເດ້ພີ່ນ້ອງເອີຍ. ຫຍັງ? ຊິໄປເລີຍບໍ່? ເອົາ ເອົາ ຊິກຽມໄປລະທຸກຄົນເອີຍ. ເພິ່ນວ່າຢູ່ບໍ່ໄດ້ເລີຍເດີ ຕ້ອງໄປແນ່ນອນເລີຍທຸກຄົນ. ທາງໃດນີ້? ຊິໄປທາງພູດິງ. ເອົ້າ ອັນນີ້ໄດ້ປະເລີຍບໍ່? ບໍ່ ບໍ່ໄດ້ປະ. ຈັ່ງໃດກັບອີກ. ເອົາ ຕອນນີ້ແມ່ນເຮົາກະຊິກຽມໄປເດີທຸກຄົນ. ບ່າວຕາກະຊິຖືຄຸນຳ. ນ້ອງເວົ້າວ່າຊິເຄີຍຫາຢູ່ຫາກິນແບບນີ້ທຸກຄົນເດ້. ອໍ ເຢັນຫຼາຍເດີພີ່ນ້ອງ ສຸດ ຍອດເລີຍ ເຢັນທຸກຄົນ. ໂອ້ ໂອ້ ຊ່ວງນີ້ມັນກໍຊິຮອດໜ້າໜາວ ກໍເລີຍມັນອາກາດມັນເຢັນຫຼາຍຢູ່ທຸກຄົນ ເຢັນແຮງໆຫຼາຍເລີຍ. ມັນຊິໝານບໍ່ ແບບນີ້ບໍ່? ເອີຍ ມັນຊິຖືກແລ້ວບໍ່ທຸກຄົນ? ເບິ່ງນ້ອງໂຍນເອົາ ໂຍນເອົາ ມຸງຢ່າງດຽວເດ້. ໄດ ຮະ ໝານບໍ່? ຮະ ບໍ່ທັນບໍ່? ໂອ້ ນ້ອງວ່າບໍ່ທັນນະທຸກຄົນ ເຫັນແຕ່ປາໃຫຍ່ເນາະ. ຫາປາແບບນີ້ທຸກຄົນ ນ້ອງເຄີຍຫາແບບນີ້ເດ້. ເອົ້າ ຊິໄປທາງໃດຕໍ່ແບບນີ້? ໄປ ລຸຍຕໍ່ ລຸຍຕໍ່. ໂອ້ ເອົາ ເດີນທາງຕໍ່. ມື້ນີ້ກໍຊິຕາມຕິດເບິ່ງນ້ອງຫາຢູ່ຫາກິນແບບນີ້ເດີທຸກຄົນເດີ. ເອົາ ນາວ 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 ນາວ. ຕອນນີ້ນ້ອງກໍຊິຈອບເບິ່ງປາກ່ອນທຸກຄົນເອີຍ. ໂອ້ຍ ຊິໝານເລີຍບໍ່? ຄັ້ງແລກເລີຍທີ່ເຫັນຫາກິນແບບນີ້ເດີທຸກຄົນ. ນີ້ ໄດ້ ເຫັນແລ້ວບໍ່? ປະມານ ຮະ ເຫັນບໍ່ ປາບໍ່? ເຫັນ ນະ ຍັງວ່າໝານແລ້ວ ໝານແລ້ວ. ເບິ່ງ ປາບໍ່? ໂອ້ ໝານເດ້ທຸກຄົນເອີຍ. ນີ້ ໜຶ່ງໂຕແລ້ວ. ຈັກໂຕຢູ່ນີ້? ໂອ້ ສອງເນາະ. ໂອ້ ສຸດຍອດທຸກຄົນ ໝານອີ່ຫຼີທຸກຄົນ. ນີ້ ໂອ້ ສາມ. ເອົາ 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 ສຸດຍອດ ສຸດຍອດ. ສາວສຸກຫາປາເດີທຸກຄົນ ເກັ່ງຫຼາຍ ເກັ່ງຫຼາຍ. ໂອ້ ສີ່ ໝານເນາະ. ເບິ່ງຄືມັນແປກເລີຍ. ເອົ້າ ໂອ້ຍ ໂອ້ ຫົກ. ເອົາ ໂຕໜຶ່ງປ່ອຍແລ້ວ ໂຕໜຶ່ງ ເຈັດກັບໂຕໜຶ່ງ ເຮົາປ່ອຍແລ້ວທຸກຄົນເອີຍ. ເອົາເດີ ກະຫາຍຕາມ ນ້ຳໆເດີ ເບິ່ງເບີດ ຕິ ເບີດຢູ່ລະເບີດຕິ ປອກຕິ ເບີດແງະໄອ້ດອກ. ເອົາ ເຈັດໂຕເລີຍເນາະ. ເບິ່ງຄືບໍ່ໄດ້ໝານ ແຕ່ໝານອີ່ຫຼີເດ້ທຸກຄົນ. ນ້ອງຫາຢູ່ຫາກິນແບບນີ້ສຸດຍອດເລີຍພີ່ນ້ອງ. ຄັ້ງແລກທີ່ໄດ້ເຫັນສາວລາວຫາກິນແບບນີ້ເດ້ທຸກຄົນເອີຍ. ເກັ່ງຫຼາຍເລີຍພີ່ນ້ອງ ສາວສຸກຫາເດີພີ່ນ້ອງ. ເພິ່ນກະຫາກິນແບບໂບລານເດ້ ແຕ່ບອມຕາແຕ່ເກີດມາກະເພິ່ງໄດ້ເຫັນນ້ອງຫາກິນແບບນີ້ພີ່ນ້ອງເອີຍ. ເກັ່ງເນາະ ເຈົ້າຫາກິນແບບນີ້ເນາະ. ຊິເດີນທາງຕໍ່ທາງໃດ? ໄປທາງພຸ້ນອີກບໍ່? ແມ່ນ. ເອົາ ຫຼັງຈາກສາວສຸກຫາປາໄດ້ແລ້ວ ຕອນນີ້ ນີ້ປາສາວສຸກທຸກຄົນ ເອົາໄປມື້ນີ້ກັບທີມງານບ່າວບຸນຕາທຸກຄົນ. ຕອນນີ້ສາວສຸກກະຊິປິດຄລິບກ່ອນເດີທຸກຄົນ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກຕິດຕາມຊຸມນີ້ເດີ. ບາຍບາຍ.